ອັນນີ້ກໍເປັນຫ້ອງໂຖງພຸ້ນເນາະ ເປັນຫ້ອງໂຖງເດີ. ແຕ່ວ່າຫ້ອງໂຖງນີ້ກໍໃຊ້ໄຟໄປຫຼາຍດອກເຕີບ. ໄປ ໄປຕໍ່ທຸກຄົນ. ຖືວ່າມາຮອດນີ້ ຖືວ່າຈະມີຂັ້ນໄດຂຶ້ນເນາະ ແຕ່ວ່າມັນມີສອງທາງ. ອັນນີ້ເຂົາເຈົ້າກຳລັງເຮັດຂັ້ນໄດອີກເນາະ ເສີມຂັ້ນໄດອີກ ເພາະວ່າບາງບ່ອນມັນຊັນ ໄດ້ເຮັດຂັ້ນໄດປີນຂຶ້ນໄຕ່ຊີ້ເນາະ. ອັນນີ້ກໍຖືວ່າເປັນຫຼຸມຄຳ ໃຊ້ໄຟເປັນ 5 ສີທຸກຄົນເນາະ 5 ສີ. ຖືວ່າໄຟຢູ່ໃນຖ້ຳນີ້ຈະໃຊ້ເຊັນເຊີໝົດທຸກດວງເນາະ ໃຊ້ເຊັນເຊີໝົດທຸກດວງເລີຍ ໃຊ້ເຊັນເຊີເພື່ອດັບໄຟ ບໍ່ມີຄົນຢູ່ກະ ມັນກະຈະດັບ ຈະຕັດໃຫ້. ຖືວ່າຈະມີສອງທາງທຸກຄົນເນາະ ຈະໄປທາງເບື້ອງຂວານີ້ກໍໄດ້ເນາະ ໄປເບື້ອງຊ້າຍໄດ້ກໍໄດ້. ຖືວ່າໄປທາງເບື້ອງຂວານີ້ກະເອົາຍາກໜ້ອຍໜຶ່ງເນາະ ແຕ່ວ່າກະມີຫີນຊໍ່ ຫີນງາມຫຼາຍທຸກຄົນ. ທີ່ຜ່ານມາ ບ່າວດວງກໍບໍ່ໄດ້ເດີນໄຟຂ້າງນີ້ເນາະ ຖືວ່າຫາກະເດີນສຳເລັດ. ຂໍອະໄພເດີທີ່ກ້ອງສັ່ນໆເນາະ ເພາະວ່າໃຊ້ຂາກ້ອງມັນຢາກສັ່ນໆທຸກຄົນ. ອັນນີ້ກໍເປັນທາງເບື້ອງຂວາເນາະທຸກຄົນເນາະ. ຢ່າລືມເດີທຸກຄົນ ທ່ານທີ່ມາ ມັນຈະມີເສັ້ນທາງສອງທາງເນາະ ຫຼືວ່າໄປທາງນີ້ ຕອນນີ້ໄຟດັບເນາະ ເພາະວ່າເຊັນເຊີຢູ່ທາງຫຼັງ ທາງນັ້ນພຸ້ນເນາະທຸກຄົນ. ບ່າວດວງຈະພາທຸກຄົນອ້ອມໄປທາງນັ້ນເນາະ ທາງມີເຊັນເຊີ ເພື່ອວ່າໃຫ້ເປີດໄຟຂ້າງນີ້ໃຫ້ເນາະ. ວ່າກໍມີຄົນເກົາຫຼີເຂົາເຈົ້າເຂົ້າໄປ ແຕ່ວ່າບໍ່ມີໄຟໄປໃຫ້. ອັນນີ້ຈະເປັນຂັ້ນໄດຂຶ້ນທຸກຄົນ. ແຕ່ວ່າທາງຍ່າງທາງໄປກະເນາະ ບໍ່ຖ້າໃຊ້ໄຟສາຍໄຟເຍືອງກໍໄດ້ ໄຟສ່ອງ ບໍ່ຖ້າໃຊ້ໄຟສ່ອງເນາະ ເພາະວ່າມີດອກໄຟຢູ່ນີ້ລະ. ລຸ່ມນີ້ເນາະ ເມື່ອກີ້ນີ້ທາງທີ່ບໍ່ມີໄຟມາ. ແຕ່ວ່າດອກໄຟດອກນີ້ກໍຈະໃຊ້ສູງເນາະ ເພື່ອສ່ອງໃສ່ອັນທົ່ງນາເນາະ. ນີ້ຈະເປັນແບບ ເປັນທົ່ງນາພະລືສີ ຫຼາຍຄົນເນາະ ຫຼາຍຄົນເລົ່າວ່າ ແຕ່ວ່າບໍລິເວນນີ້ກໍຈະເປັນລັກສະນະແບບນີ້ທຸກຄົນເນາະ. ມັນກໍຈະເປັນເຮີ້ຍ ເປັນໂຄ້ງໄປໂຄ້ງມາແບບນີ້ທຸກຄົນ. 170 ແມັດທຸກຄົນເນາະ ຖ້ຳນີ້. ຖືວ່າຈຸດນີ້ເນາະ ຖືວ່າສິ້ນສຸດຖ້ຳລະເນາະ ຖືວ່າຮອດຕານີ້ຖ້ຳ ຮອດແຕ່ນີ້ເນາະ ຮອດຕາບ່ອນດອກໄຟນີ້ທຸກຄົນ. ຢູ່ຂ້າງຫຼັງພະຫັ້ນກໍຈະມີນ້ຳບໍ່ເດີ ຢູ່ນີ້ເນາະ ຈຸດນີ້ລະ ຈະມີນ້ຳບໍ່ທຸກຄົນ. ມີນ້ຳບໍ່ ມີບໍ່ນ້ຳຢູ່ທາງຂ້າງຫຼັງພະນີ້ເນາະ. ດຳໆ ອັນນີ້ກໍຖືວ່າເປັນເພື່ອນໃຈເນາະ ບ່າວດວງ ຖືວ່າຕັ້ງແຕ່ມື້ມາເຮັດໄຟເນາະ ເຈົ້າດຳນີ້ກໍຈະມານຳຕະຫຼອດເລີຍເນາະ ຖືວ່າຈະມາເປັນຄູ່ ເພາະວ່າທີ່ຜ່ານມານີ້ມາເດີນໄຟນີ້ກະມັນມືດມັນອັນນັ້ນເນາະ ຖ້າຢູ່ຄົນດຽວກະແບບກະເຫງົາໆຫັ້ນແຫຼະທຸກຄົນນະ ແຕ່ວ່າມີເຈົ້າດຳເນາະ ເປັນເພື່ອນ ມາເຝົ້າມານອນຢູ່ນຳຕະຫຼອດເນາະ. ຂວາ ຊ້າຍ ຊ້າຍໄດ້ໄໝ? ຊ້າຍ ເປັນບໍ່? ຊ້າຍ ເນາະ ໄປ ໄປ ພໍລະທຸກຄົນ. ແຕ່ວ່າກະສຳເລັດການເດີນໄຟໃນຖ້ຳເນາະ. ຍັງອີກໂຊນນີ້ທຸກຄົນ ຈະພາທຸກຄົນໄປອີກບາດໜຶ່ງກ່ອນ ເພາະວ່າເມື່ອກີ້ວ່າຈະມາທາງນັ້ນ ແລ້ວກະມາບໍ່ໄດ້ເນາະ ມາບໍ່ໄດ້ ໄຟມືດ ຫຼືວ່າເຊັນເຊີຢູ່ຄົນລະເບື້ອງ. ຄືອັນຄົນເກົາຫຼີບໍ ຄົນຈີນບໍ ເຂົາເຈົ້າກະຢາກໄປສຳຫຼວດອີກເນາະ ແຕ່ວ່າກະໄປກະສຸດຢູ່ບໍລິເວນນັ້ນ ໄປຕໍ່ບໍ່ໄດ້. ແຕ່ວ່າບ່າວດວງກະໄດ້ເຂົ້າທຸກຮູທຸກມຸມລະ. ອັນນີ້ກະຈະເປັນໄຮ່ນາທຸກຄົນເນາະ ຖືວ່າກະເປັນຈຸດທີ່ແປກເນາະ ເປັນຈຸດທີ່ແປກ ຈຸດທີ່ວ່າສວຍງາມ. ຫຼືວ່າເປັນລູກຫຼັງພະຍານາກແຫຼະ. ຖືວ່າສ່ວນແຖບເທິງນີ້ກໍຈະໂຊນັ້ນເນາະ ແບບວ່າໂຊພື້ນເນາະ ງາມແຖບພື້ນ. ແຕ່ວ່າເປັນຫ້ອງໂຖງຫັ້ນຈະງາມ ຫີນສໍ້ຫີນຍ້ອຍເນາະ. ໜັກເລີຍ ຍັດໃສ່ ຍັດໃສ່ ເທໜ້ອຍໜຶ່ງກໍແລ້ວ. ແຕ່ວ່າຈຸດນີ້ທຸກຄົນ ກໍເປັນຫີນຍ້ອຍງາມຢູ່. ກໍຍັງອີກທຸກຄົນເນາະ ອີກທີ່ວ່າຫຼາຍໆຈຸດທີ່ວ່າສວຍງາມ ມັນກໍຢູ່ບ່ອນລຶບບ່ອນລີກໍມີຢູ່ເນາະ. ທ່ານໃດທີ່ວ່າມີໂອກາດມາກໍມາເລາະມາຊອກເບິ່ງເອງເນາະ ວ່າຍັງມີຫຼາຍທີ່ຫຼາຍບ່ອນທີ່ວ່າມັນສວຍງາມ ທີ່ບ່າວດວງເກັບພາບໃຫ້ເບິ່ງບໍ່ທົ່ວບໍ່ເຖິງທຸກຄົນ. ຖືວ່າໜ້ານີ້ຈະບໍ່ມີນ້ຳທຸກຄົນເນາະ ໜ້າຝົນກໍຈະມີໜ້ອຍໜຶ່ງ. ກໍມີນ້ຳຢູ່ໜ້າຝົນ ແຕ່ວ່າບໍ່ຫຼາຍເນາະ ມັນນ້ຳກໍຈະຍົດທີ່ຕະຫຼອດເລີຍ ຢູ່ແບບນີ້ແຫຼະ ນ້ຳຢຸດເລີຍເນາະ. ຖືວ່າຖ່າຍມາຮອດບໍລິເວນນີ້ ນ້ຳຢຸດ ນ້ຳຢຸດຍົດ. ແຕ່ວ່າອັນນີ້ກໍເປັນຈຸດກອງເຂົ້າທຸກຄົນເນາະ ກອງເຂົ້າປູ່ລືສີເພິ່ນວ່າ. ກໍຖືວ່າເປັນສິ່ງທີ່ແປກ ສິ່ງທີ່ສວຍງາມໃນຖ້ຳສັງທອງນີ້. ຖືວ່າບໍລິເວນນີ້ເນາະ ມັນເປັນເທີມເປັນອັນລົງໄປ ແຕ່ວ່າໃຊ້ໄຟກໍບໍ່ທົ່ວເຖິງເນາະ ເພິ່ນວ່າໃຊ້ພໍເຍິງລະຍະ ກໍເລີຍວ່າໃຊ້ປະມານນີ້ທຸກຄົນ. ອັນນີ້ເນາະ ກໍເປັນທາງອອກອີກທາງໜຶ່ງທຸກຄົນ. ເມື່ອກີ້ບ່າວດວງຈະມາທາງເສັ້ນທາງນີ້ເນາະ ກໍເລີຍວ່າເຊັນເຊີມັນບໍ່ມີຄົນໄປ ເຊັນເຊີບໍ່ໃຕ້ໄຟເຮີ ກໍເລີຍວ່າກັບໄປທາງບ່ອນໃຫຍ່ພຸ້ນເນາະ. ນີ້ກໍເປັນທາງນ້ອຍທຸກຄົນເນາະ ແຕ່ວ່າມັນກໍມີຄວາມງາມຢູ່ທຸກຄົນ ຢູ່ບໍລິເວນນີ້ເນາະ ຄືແບບນີ້ແຫຼະ ຄືແບບນີ້ແຫຼະ. ກໍເປັນຫີນຊໍ່ຫີນນະຢູ່ທຸກຄົນ ເປັນຫີນຊໍ່ຫີນຍ້ອຍ ແຖບໃນນີ້ກໍງາມເດີທຸກຄົນເນາະ. ເດ້ ມັນຈະເປັນອັນນີ້ ຫຼືວ່າຈະມີບາງບ່ອນທີ່ເນາະ ເປັນແອ່ງຊີ້ ແລ້ວກໍເປັນແບບເປັນເພັດເຫຼື້ອມມະຍັບທຸກຄົນເນາະ. ອີກໂຊນໜຶ່ງທີ່ບ່າວດວງເຮັດຄລິບລົງໄປທຸກຄົນເນາະ ມີພະເດ້ ໂຊນນັ້ນວ່າງາມ. ອັນນີ້ເປັນຮູບຮ່າງລັກສະນະນີ້ເນາະ ແຕ່ວ່າບໍ່ມີແບບເມັດເຫຼື້ອມເມັດນັ້ນຫຼາຍເນາະ. ທ່ານໃດທີ່ຢາກເຫັນກໍເຂົ້າໄປເບິ່ງຄລິບທີ່ບ່າວດວງເອົາລົງຜ່ານມາເດີ. ສ່ວນນີ້ກໍອອກມານີ້ຄືເກົ່າທຸກຄົນ. ນີ້ເນາະ ເພິ່ນວ່າຕີນຍັກກຸມພັນວ່າຊັ້ນ ເພິ່ນວ່າຕີນຍັກກຸມພັນ ຕີນຍັກກຸມພັນ. ຖືວ່າມັນມີອີກ ເບິ່ງເປັນບາງມຸມເນາະ ຄ້າຍຄືຕີນທຸກຄົນ. ຢູ່ທາງເຮົາເຍືອງໄຟເບິ່ງຄືຊື່ເງົາຍໍຢູ່ພຸ້ນເນາະ ຄ້າຍຄືຕີນຍັກກຸມພັນເພິ່ນວ່າ. ແລ້ວຖ້ຳນີ້ກະບໍ່ຮູ້ວ່າຈະແມ່ນແນວໃດແທ້ເນາະ ເພາະວ່າແຕ່ກີ້ເຂົາເຈົ້າຈະຮ້ອງວ່າຖ້ຳຫຼຸບທຸກຄົນເນາະ ແຕ່ວ່າຜູ້ໃໝ່ມາສ້າງເພິ່ນວ່າຖ້ຳສັງທອງວ່າຊັ້ນ. ແຕ່ວ່າມາເບິ່ງຮູບລັກສະນະໃນຖ້ຳນີ້ກະມີຮູບທີ່ວ່າຄ້າຍຄືຜູ້ຍິງ ຫຼືວ່າຈະເປັນຖ້ຳນາງສຸມົນທາບໍ ເລື່ອງສັງສິນໄຊ ປະຫວັດທາງສິນໄຊທຸກຄົນເນາະ. ເນາະ ກໍຈະອອກມານີ້ ອອກມາຫ້ອງໂຖງນີ້ເນາະ ອອກມາຈຸດນີ້. ກໍຂໍອະໄພເດີທຸກຄົນເນາະ ທີ່ພາບສັ່ນໆເຊັນໆ ເພາະວ່າບໍ່ໄດ້ໃຊ້ຂາກ້ອງທີ່ມັນກັນສັ່ນເນາະ ຈັບເດີນຈັບຍ່າງມັນກໍສັ່ນໆ ຂໍອະໄພທຸກຄົນເນາະ. ເປັນຈຸດຫ້ອງໂຖງເດີທຸກຄົນ ນີ້ເນາະທຸກຄົນ. ນາງສຸມົນທາບໍ? ຖ້ຳນາງສຸມົນທາບໍ ຫຼືວ່າຈັ່ງໃດເນາະ? ອ້າວ ທຸກຄົນກໍຂໍຈົບຄລິບພຽງເທົ່ານີ້ ຖືວ່າການອັບເດດໄຟປ່າ ອັບເດດຖ້ຳ ກໍຖືວ່າສຳເລັດເນາະ ຖືວ່າໄຟໃນຖ້ຳ ແລະ ໄຟໃນຖ້ຳນີ້ກໍຖືວ່າສຳເລັດ. ຂອບໃຈທຸກຄົນເດີທີ່ຕິດຕາມຮັບຊົມເນາະ ຂໍໃຫ້ທຸກຄົນທີ່ວ່າເຫັນຄລິບເຫັນພາບນີ້ກໍຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງກັນທຸກຄົນ. ເຮັດສິ່ງໃດເນາະ ທຳສິ່ງໃດກໍຂໍໃຫ້ປະສົບຜົນສຳເລັດທຸກໆຢ່າງ. ຂອບໃຈທຸກຄົນ.